ສະບາຍດີລູກຄ້າທຸກທ່ານເນາະ, ມື້ນີ້ມາແນະນຳເປັນ 910 ເຂົ້າມາໃໝ່ອີກເຄື່ອງໜຶ່ງ, ສະພາບ 95% ຫຼືວ່າ 90% ປະມານນີ້, ຖືວ່າກໍຍັງງາມ, ອອກມາໄດ້ 10 ປີແລ້ວລຸ້ນນີ້. ສະພາບນີ້ຖືວ່າຫາຄ່ອນຂ້າງຍາກ. ໃຊ້ປົກກະຕິເນາະ, ເຄື່ອງນີ້ເຮົາຮັບປະກັນໃຫ້ 2 ເດືອນ, ຖ້າມີບັນຫາເຮົາແປງໃຫ້ຟຣີ. ດຽວມາລອງເບິ່ງ ປຸ່ມຕ່າງໆ ເຊັກເບື້ອງຕົ້ນ ກ່ອນເຮົາຈະຊື້ຄີບອດເນາະ, ເຮົາກະກວດເບິ່ງປຸ່ມແຕ່ລະປຸ່ມໃຫ້ມັນໄດ້ ແລ້ວກະຄີແຕ່ລະຄີໃຫ້ມັນດັງ, ດຽວລອງມາຄີມັນກ່ອນເນາະ. ຄີທຸກລູກຕ້ອງດັງເບິດ, ແລ້ວກະໂຕນີ້ກະປຸ່ມນີ້ກະຕ້ອງໃຫ້ດັງ ເພາະເປັນປຸ່ມທີ່ສຳຄັນເວລາເຮົາຫຼິ້ນເຮົາເລືອກສຽງ. ນີ້ ມັນໄດ້ ມັນຈະໄຟຍ້າຍໄປເດີ. ກົດລອງເບິ່ງ ກົດງ່າຍບໍ່? ຖ້າກົດຍາກບໍ່ຕ້ອງໄປຊື້, ນັບມື້ມັນຈະກົດຍາກໄປສັກໄຊ, ມັນບໍ່ມີທີ່ຈະກົດງ່າຍຄືນມາເນາະ. ອັນນີ້ກໍຕ້ອງໃຫ້ກົດໄດ້ເນາະ. ບັດນີ້ເນາະ ປຸ່ມນີ້ກໍຕ້ອງໃຫ້ກົດໄດ້ ຢູເຊີນີ້ ເພາະວ່າມັນປຸ່ມຈຳເປັນ. ແລ້ວກໍປຸ່ມແຄມໜ້າຈໍ ຕ້ອງກົດໄດ້ ແລະ ກົດງ່າຍ. ສຳລັບມືໃໝ່ຕ້ອງເລືອກໃຫ້ຖືກ. ແລ້ວກໍ exit ນີ້ກໍປຸ່ມສຳຄັນນີ້ ຕ້ອງກົດໃຫ້ງ່າຍ. ເວລາເຮົາຫຼິ້ນ ເຮົາຊິເລືອກຈັງຫວະ ເວລາເຮົາຟ້າວ ເຮົາຫຼິ້ນອອກງານວ່າຫຍັງ ມັນກົດງ່າຍ ມັນຈະຄ່ອຍຫຼິ້ນທັນເນາະ. ແລະ ປຸ່ມນີ້ກໍສຳຄັນ. ຖ້າເປັນລຸ້ນ 750 ຫຼືວ່າລຸ້ນນັ້ນຂຶ້ນໄປ ແມ່ນຕ້ອງປຸ່ມປິດເປີດ, ປຸ່ມປິດຕ້ອງປິດໃຫ້ໄດ້. ເວລາເຮົາຫຼິ້ນ ເຮົາປິດບໍ່ໄດ້ນີ້ ສະແດງວ່າປຸ່ມມັນມີບັນຫາ. ແຕ່ສຳລັບ 910 ມັນເປັນສະວິດ, ສະວິດແໜ້ນແຕັບໆ ມັນຈະບໍ່ມີບັນຫາ. ເນາະ ຄ່າວໆກໍປະມານນີ້ເລີຍ. ຖ້າທ່ານໃດທີ່ສົນໃຈລຸ້ນນີ້ກໍສອບຖາມໄດ້ເດີ. ນີ້ເລີຍສຽງ. ທ່ານໃດສົນໃຈຕິດຕໍ່ 9552 326. ໂອເຄ.